ເຫງົາບໍ່? ເຫງົາແລ້ວເນາະນ້ອງແປ. ມີແຕ່ວ່າບ່າວບອດນະ ມື້ອື່ນລະເຈົ້າກະມາເອົາລາວແຕ່ເຊົ້າເຕີບ ຢ້ານໃຫ້ ເພາະວ່າໃຫ້ລາວທັນລົດຖ້ຽວເຊົ້າຫັ້ນນະ ບ່າວບອດ ມັນຈະງ່າຍ ຫຼືວ່າບໍ່ເດີ? ໂດຍ ໂດຍ. ມັນຈະງ່າຍເດ້. ຂະໜາດວ່າ FC ວ່າບ່າວໂອລິນີ້ບໍ່ຢາກໃຫ້ນ້ອງແຕຢູ່ດິນ ເພິ່ນວ່ານະ ບ່າວໂອລິໄດ້ຂາຍດິນເຈົ້າຂອງແຫຼະ ບໍ່ຢາກໃຫ້ຢູ່. ມັນບໍ່ແມ່ນແຫຼະ ຄັນເຮົາບໍ່ຢາກໃຫ້ຢູ່ ເຮົາແຮ່ງຊິຈົນປຶກສາກັບຜູ້ໃຫຍ່ ເຮັດເຮືອນເຮັດຊານແລ້ວກ່ອນພຸ້ນ. ທຸກຢ່າງມັນຕ້ອງເປັນແບບນັ້ນຫັ້ນນະ ຢ້ານນ້ອງເພິ່ນລຳບາກຫັ້ນ ຢູ່ໃນຕູບໃນຟາມ. ຂະໜາດເຮົາຢູ່ເຮືອນປົກກະຕິແບບນີ້ນະ ມັນຍັງອາກາດ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ມີແຕ່ວ່າອີ່ສັງກະແລ້ວແຕ່ພີ່ນ້ອງເນາະ. ສະບາຍດີເດີ ມີແຕ່ວ່າໃຫ້ກຳລັງໃຈລາວ ນ້ອງແຕກໍໄດ້ເນາະພີ່ນ້ອງເນາະ. ເຮົາໄດ້ຊ່ວຍແລ້ວ ເຮົາຕ້ອງຊ່ວຍເຖິງທີ່ສຸດ ຄືວ່າແຫຼະພີ່ນ້ອງ. ສົມມຸດວ່າບໍ່ມີເງິນມີຄຳກັບບ້ານມື້ອື່ນອີ່ຫຼີ ກໍຊິໄດ້ໂຮມໃຫ້ແລ້ວ ບ່າວໂອລິກໍໄດ້ ມັນຈຳເປັນເດ້. ແຕ່ວ່າເຮົາກໍຕ້ອງຖາມກ່ອນພີ່ນ້ອງເນາະ ວ່າເງິນກັບບ້ານເທົ່າໃດເທົ່າໃດລະ ມັນຈຳເປັນແລ້ວ ເຮົາຕ້ອງໄດ້ເຮັດໃຫ້ມັນສຸດໆໄດ໋ພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງ ຈັ່ງໃດກໍຢູ່ດີມີແຮງ ຊິໄດ້ຂໍໂຕກ່ອນ ບາດນີ້ຊິຂໍໂຕໄປຫາລາວກ່ອນເນາະ ໄປ. ແມ່ນ ມີແຕ່ວ່າພັກຢູ່ນີ້ກ່ອນກໍໄດ້ ເພິ່ນບໍ່ໄດ້ວ່າຈັ່ງໃດ ທາງເອື້ອຍເປມລາວກໍບໍ່ໄດ້ວ່າຈັ່ງໃດ ມື້ອື່ນຈັ່ງເມືອ ຈັ່ງໃດກໍໄດ້ ຈັ່ງໃດມັນກໍເທີນນະເດ້. ແມ່ນ ເຮົາກໍເກງໃຈຢູ່ເນາະ ມັນຊິໃຫ້ເຮົາໄປກາງມັນ ນອນກາງເດີ່ນໃນດິນຕົວເອງກໍບໍ່ເປັນເນາະນ້ອງແຕ. ຢ່າໃຫ້ນ້ອງແຕ ອົດເອົາ ສູ້ຊົນໄປແຫຼະເນາະ ເວົ້າເດ້. ແມ່ນແລ້ວ ສູ້ຊົນໄປຫັ້ນແລ້ວ. ບ່າວບອດອຶ້ງບໍ່? ອຶ້ງແລ້ວ ຂ້ອຍບໍ່ຈັກແນວເຮັດ ບໍ່ແມ່ນວ່າອຶ້ງໄດ໋ ບ່າວລີ ບໍ່ຈັກບ່ອນຊິເຮັດ ວ່າລົງມືຊິກອ້ອຍໄປທາງໃດກະຖືກຕຳໜິນີ້ນະ ຂ້ອຍລະບໍ່ຈັກແນວເຮັດບາດ. ບ່າວລີຮູ້ຈັກຢູ່ນະ ເຮັດບໍ່ໄດ້ແລ້ວ. ເຮົາເຮັດໜ້າທີ່ຂອງເຮົາໃຫ້ມັນພຽງພໍ ກໍຄືເຮົາຟັງຄວາມຜູ້ໃຫຍ່ເພິ່ນວ່າ ຄືຜູ້ໃຫຍ່ເພິ່ນແນະນຳໃຫ້ນ້ອງແຕນີ້ກັບກ່ອນ ເຮົາກໍໃຫ້ເພິ່ນກັບກ່ອນ ຄັນເພິ່ນມາຢ້ຽມແບບນີ້ກໍ ເຮົາກໍອົດເອົາແລ້ວ ຜູ້ໃຫຍ່ເພິ່ນກໍບໍ່ທັນໄດ້ວ່າແນວໃດ. ອັນນ້ອງແຕມາພັກນີ້ກໍໄດ້ ທາງຜູ້ອັນໃຫ້ພັກກໍເພິ່ນກໍບໍ່ໄດ້ວ່າແນວໃດ ມີແຕ່ FC ຜູ້ເພິ່ນບໍ່ເຂົ້າໃຈ ເພິ່ນຄອມເມັນ ເຮົາກໍເຄົາລົບໃນການຄອມເມັນຂອງເພິ່ນ ສ່ຳນັ້ນແຫຼະ. ແມ່ນ ເຮົາກໍ ເຮົາບໍ່ໄດ້ທີ່ວ່າເພິ່ນບໍ່ດີໃດ ເພິ່ນຄອມເມັນນະ ເພິ່ນໃຫ້ຄຳເຫັນ. ເລື່ອງຄອມເມັນນີ້ກໍແມ່ນຄວາມເພິ່ນ ແຕ່ວ່າເຮົາ ມັນຈຳເປັນນະ. ຊິວ່າແມ່ນຄວາມ 100% ມັນກໍບໍ່ແມ່ນດອກ ບ່າວບອດເອີຍ. ແຕ່ລະຢ່າງນະ ມັນເຫດຜົນຂອງໃຜຂອງມັນ ຄືວ່າຫັ້ນລະ. ຄັນເຮົາຊິເອົາຖືຄອມເມັນຫຼາຍກໍບໍ່ໄດ້. ເຮັດງານອັນນີ້ກໍຄື ເຮົາຟັງຫູໄວ້ຫູ ເຮົາເຮັດຕາມຄວາມຖືກຕ້ອງ ແກ້ຕາມຂອດ ບ່ອນໃດມັນຂອດແລ້ວເຮົາແກ້ບ່ອນນັ້ນ ກໍໄດ້ແບບນັ້ນ ມັນຊິລາບລື່ນເອງນະ. ເຫງົາບໍ່? ເຫງົາແລ້ວເນາະນ້ອງແຕ. ມີແຕ່ວ່າບ່າວບອດນະ ມື້ອື່ນລະເຈົ້າກະມາເອົາລາວແຕ່ເຊົ້າເຕີບ ຢ້ານໃຫ້ ເພາະວ່າໃຫ້ລາວທັນລົດຖ້ຽວເຊົ້າຫັ້ນນະ ບ່າວບອດ ມັນຈະງ່າຍ ຫຼືວ່າບໍ່ເດີ? ໂດຍ ໂດຍ. ມັນຈະງ່າຍເດ້. ຂະໜາດວ່າ FC ວ່າບ່າວໂອລິນີ້ບໍ່ຢາກໃຫ້ນ້ອງແຕຢູ່ດິນ ເພິ່ນວ່ານະ ບ່າວໂອລິໄດ້ຂາຍດິນເຈົ້າຂອງແຫຼະ ບໍ່ຢາກໃຫ້ຢູ່. ມັນບໍ່ແມ່ນແຫຼະ ຄັນເຮົາບໍ່ຢາກໃຫ້ຢູ່ ເຮົາແຮ່ງຊິຈົນປຶກສາກັບຜູ້ໃຫຍ່ ເຮັດເຮືອນເຮັດຊານແລ້ວກ່ອນພຸ້ນ. ທຸກຢ່າງມັນຕ້ອງເປັນແບບນັ້ນຫັ້ນນະ ຢ້ານນ້ອງເພິ່ນລຳບາກຫັ້ນ. ຢູ່ໃນຕູບໃນຟາມ ຂະໜາດເຮົາຢູ່ເຮືອນປົກກະຕິແບບນີ້ນະ ມັນຍັງອາກາດຮ້ອນ ເດືອນ 4 ເດືອນ 5 ຊ້ຳ ນ້ຳອາບບໍ່ມີ. ເຮົາຢູ່ເຮືອນປູ່ຍ່າຫຍັງຫວາ ແນວໃດກໍຕາມ ມັນມີນ້ຳອາບ ເຂົ້າກິນ ດິນຢູ່ ບ່ອນຢູ່ບ່ອນນອນ ມັນຍັງເຢັນ ຢູ່ເຮືອນພໍ່ເຮືອນແມ່ ປູ່ຍ່າກໍເປັນພໍ່ແມ່. ບ່າວບອດວ່າແນວໃດຊັ້ນນະ? ຕ້ອງແບບນັ້ນໃດ໋ ແກ້ໄປຕາມຂອດແລ້ວ ເຮັດເທື່ອລະນ້ອຍ. ນີ້ ບາງທ່ານນີ້ຄອມເມັນໄປນະພີ່ນ້ອງເນາະ ບ່າວໂອລິໃຫ້ເບິ່ງໂລດ ວ່າບ່າວໂອລິນະບໍ່ຢາກໃຫ້ນ້ອງແຕຢູ່ເບິ່ງໃນການສ້າງບ້ານ ບາງທ່ານນະ. ຊັ້ນກໍຝາກເງິນມານະແມ່ ບ່າວໂອລິຊິປຸກຕູບໃຫ້ນ້ອງເພິ່ນຢູ່ ຊິລ້ຽງນ້ອງເພິ່ນນີ້ ຫັ້ນ ເວົ້າຄວາມຊື່ໄດ໋ນີ້. ເວົ້າແບບຮ້າຍບໍ່ໄດ້ນີ້. ບໍ່ໄດ້ຮ້າຍ. ບໍ່ຮ້າຍປານຊິເວົ້າແບບນັ້ນ ນ້ອງແຕ່ກະຢ່າເພິ່ນເວົ້ານີ້ ເພິ່ນຄິດແບບນັ້ນກໍໄດ້. ຄິດແບບນີ້ ແປວ່າບ່າວໂອລິເຫັນຫຼາຍເມັ້ນ ນະ ມັນຖືກຕ້ອງແລ້ວ. ບ່າວໂອລິເຫັນຫຼາຍເມັ້ນ. ມັນອັນ ກໍຄືເຈົ້າບໍ່ຢາກໃຫ້ຢູ່ກັນໃນສ່ວນດູແລໂຕນັ້ນ ມັນກະ ຈັກອັນໃດຂີ້ມ້າຂີ້ກາວບໍ່ບອດ ສະໄໝນີ້ຫັ້ນນະ ເຈົ້າບໍ່ຕ້ອງຫ່ວງດອກເລື່ອງອື່ນນະ. ຄ່າໃຊ້ຈ່າຍນະມັນສ່ວນໜຶ່ງ ຂີ້ມ້າຂີ້ກາວ ນ້ອງບອຍກໍຍັງນ້ອຍ ນ້ອງແຕ ແມ່ນຢູ່ ນ້ອງແຕເປັນຄົນພື້ນທີ່ ກໍເປັນຜູ້ຍິງບັດນີ້ນະ. ແລ້ວອັນນັ້ນເດ້ ນ້ອງແຕເດ້ ນ້ອງແຕຢູ່ໃສຕອນນີ້? ຢູ່ບ້ານນີ້ແຫຼະ ເພິ່ນໄປເຮັດວຽກ. ຮະ? ຢູ່ບ້ານນີ້ແຫຼະ. ເພິ່ນໄປເຮັດວຽກບໍ່? ເພິ່ນນອນເຮືອນໃຜຜູ້ມື້ນີ້? ບໍ່ຮູ້. ບໍ່ຮູ້ນຳອີກ. ບໍ່ເຫັນອ້າຍ. ສົ່ງໄປນຳຜູ້ ໄປນຳປິກນິກ ໄປຢູ່ນຳອັນອ້າຍພໍ່ເຈົ້າພຸ້ນ ໄປເຮັດງານຢູ່ໄທພຸ້ນ. ຜູ້ຊາຍລະເພິ່ນບໍ່ຢາກຮັບ ຮັບແຕ່ຜູ້ຍິງ. ໂອ້ ຜູ້ຊາຍເພິ່ນບໍ່ຮັບຢູ່ພຸ້ນນະ. ຮັບຢູ່ແຕ່ມັນຍາກຜູ້ຊາຍ. ເນາະ ບໍ່ແມ່ນວ່າຮັບໄປລ້ຽງ ໄປຫາເຮັດງານເດ້. ແມ່ນຢູ່ ເຮົາກໍຕ້ອງມີຄົນຢູ່ນຳອີກ ໄປພຸ້ນກະ ໄປຮັບລ້ຽງງົວລ້ຽງຄວາຍຢູ່ພຸ້ນ ເຫັນເຂົາເຮັດຢູ່. ຢູ່ບ້ານນອກ ຢູ່ບ້ານອີສັງ ອຸບົນບໍ ກໍໄດ້. ເຮັດແນວໃດເນາະ ບ່າວລີ ບ່າວລີວ່າອຸກໃຈບໍ່ ຄອມເມັນນັ້ນນະ FC ເພິ່ນ. ບໍ່ອຸກເດ້ ບ່າວລີທຳມະດາ ເພາະວ່າເຮົາເຂົ້າໃຈກັບຜູ້ຫຼັກຜູ້ໃຫຍ່ເພິ່ນຢູ່ເດ້. ທຳໜ້າທີ່ໃຫ້ມັນ ແມ່ນ ເຮົາທຳໜ້າທີ່ໃຫ້ເພິ່ນລະ ເພິ່ນຄິດວ່າດີທີ່ສຸດແລ້ວ ເພິ່ນວາງແຜນມານະ ເພິ່ນຈຶ່ງໄດ້ບອກເຮົາມາ. ຈັດໄປ ບ່າວລີ ແບບນັ້ນແຫຼະ. ໂດຍ. ເລື່ອງຄວາມຄິດເຫັນນີ້ຂອງ FC ນີ້ ມັນກໍແລ້ວແຕ່ເພິ່ນເນາະ ເພາະວ່າເພິ່ນເປັນຜູ້ເບິ່ງ ເພິ່ນເບິ່ງແນວໃດ ເພິ່ນກໍອອກຄອມເມັນແນວນັ້ນ. ເຫດຜົນຂອງນ້ອງແຕນີ້ກໍມັນມີເຫດຜົນຂອງນ້ອງແຕທີ່ກັບມາຮອບນີ້ກໍໄດ້ເນາະ ນ້ອງແຕ. ເຫດຜົນຂອງເຈົ້ານະຄືຢາກມາຢ້ຽມຍາດຕິພີ່ນ້ອງແຖວຜູ້ເຄີຍຢູ່ນຳກັນນີ້ ແມ່ນບໍ່? ມາຫຼິ້ນ. ຮະ? ຢາກມາຫຼິ້ນບ້ານ. ເອົາ ຢາກມາຫຼິ້ນບ້ານ. ຮະ ບາດນີ້ມີແຕ່ວ່າຕັ້ງມົກຕັ້ງໃຈເຮືອນຊານແລ້ວ ຈັ່ງມາຢູ່ເນາະ ບ່າວລີ. ແມ່ນ. ເພິ່ນວ່າຢາກມາຫຼິ້ນຢູ່ບ້ານຢູ່ເມືອງ ກໍມາລະຫາງານຫາການໃຫ້ນ້ອງບອຍ ໃຫ້ຜົວເຈົ້າເຂົ້າໂຮງງານບ້ານວຽງແຮດນີ້ກໍໄດ້ ໄປເປັນຍາມເປັນນັ້ນເປັນນີ້ ພໍໄດ້ລ້ຽງຊີບໃຫ້ເຈົ້າແລ້ວ. ຄັນສົມມຸດຢູ່ພຸ້ນກະຄືເຫັນຫັ້ນແຫຼ້ວ ຄົນເປັນຊາວ ຫົວເຈົ້າເລົ່າແຕ່ລະເທື່ອໂທມາ 10 ຄົນ. ແມ່ນເພິ່ນກໍໄປເຮັດງານແດ່ແລ້ວ. ເລີ່ມມາ. ແມ່ນ ກໍເຂົ້າໃຈໂຕນີ້ນະ ຄືວ່າແຫຼະ ເຮົາເວົ້າອອກມາແບບນີ້ນະ ວ່າເຮືອນປູ່ຍ່າຄົນຫຼາຍນີ້ ມັນກໍແມ່ນຢູ່ນ້ອງແຕ ແຕ່ວ່າເວົ້າຫຼາຍມັນກໍທົວຊິລົງເຈົ້າຫັ້ນ ເພາະວ່າເຮົາຢູ່ນຳເພິ່ນເດ້. ມັນເປັນຄອບຄົວໃຫຍ່ຫັ້ນນະ. ເຮົາກໍບໍ່ໄດ້ຕິເພິ່ນໄດ໋ ເວົ້າເລີຍ ເວົ້າພື້ນຊື່ໆ ກໍບໍ່ໄດ້ຕິ ເວົ້າພື້ນເພິ່ນວ່າຄົນຫຼາຍ ກໍຈັກຊິກິນຫຍັງຢູ່ຫຍັງນະ. ເຮົາກໍຄືຕັ້ງແຕ່ແລ້ວໄປກໍຫາກິນກໍບໍ່ຄ່ອຍໄດ້ ຕາມທີ່ເຫັນຍ່າງນີ້. ກໍໄປຢູ່ ໄປຫາກິນ ໄປຍ່າງຂຽດກໍໄປ. ໄປຍ່າງຂຽດກໍໄປ ການກະປອມເດ້ ມີແຕ່ຜົວໄປຜູ້ດຽວ ການກະປອມ. ໄປກັບໝູ່ເພິ່ນ ໄປກັບພີ່ນ້ອງ. ອ້າຍໝານລາວບໍ່ວ່າໃດດອກ ຂ້ອຍຖາມລາວລະ. ອ້າຍໝານລາວເປັນຄົນດີແລ້ວ ແນວລາວ ຊັ້ນຕັ້ງແຕ່ລາວກໍບໍ່ມາຢູ່ນຳລະ. ຄືວ່າເຮົາກຳລັງສັ່ງເສົານີ້ປະມານສອງສາມວັນ ຖ້າສັ່ງເສົາມາແລ້ວ ເຮົາກໍຊິໄປສັ່ງໄມ້ບາດນີ້ນະ ບໍ່ໄດ້. ສັ່ງຄົນໃນບ້ານໜອງແງວນີ້ບໍ່? ແມ່ນ ສັ່ງໃນຕົງໜອງແງວນີ້ລະ ເພາະວ່າສັ່ງໄມ້ນີ້ ເບົາລີຕ້ອງໄດ້ໄປສັ່ງເອົາຢູ່ຮ້ານ ຖ້າບໍ່ສັ່ງເອົາຢູ່ຮ້ານນະ ໄມ້ເສັ້ນ ໄມ້ 48 ມັນ 80 90 ເລີຍ ພັດໄດ້ໄມ້ອີ່ສັງ ໄມ້ເປື່ອຍ ໄມ້ອີ່ສັງຊື່ໆ ບໍ່ ໄມ້ບໍ່ຊື່ ສັ່ງໃຫ້ເຂົາເລື່ອຍໃຫ້ນະ. ຕ້ອງເອົາໄມ້ ຕ້ອງເອົາໄມ້ແທ້ ເນາະ ໂຍ ເຮັດເຮືອນຕ້ອງເອົາແທ້ເວີຍ ຄັນຊິໃຊ້ໄມ້ເຊີລາ. ແມ່ນແລ້ວ ມັນບໍ່ໄດ້ແບບ ແລ້ວມັນໃສ່ໄມ້ເຊີລາມັນບໍ່ໄດ້ ເບົາລີຊິສັ່ງເອົາໄມ້ໂຮງງານແບບເຂົາຂັດແລ້ວຫັ້ນນະ ໂຕເຮົາເອົາເຮັດເຮືອນປາວອນນະ ມັນຈຶ່ງມາດຕະຖານ ເສົາກົມເສົາຫຍັງກໍບໍ່ຕ້ອງຫ່ວງດອກ ຢູ່ໄດ້ຢູ່ແລ້ວເປັນ 10 ປີເນາະ ບ່າວບອດ. ມັນບໍ່ນັບ 10 ປີ ຕະຫຼອດຊີວິດ ບາງທ່ານເພິ່ນບໍ່ເຄີຍເຮັດເຮືອນໄມ້ ເພິ່ນວ່າ 2-3 ປີກໍດອກແລ້ວ ເພິ່ນວ່າ ບໍ່ ເຮືອນໄມ້ແຫຼະແຮງນານດອກ ເຫັນບໍ່ ເຮືອນແຕ່ພໍ່ແຕ່ແມ່ເຮົາກໍຍັງບໍ່ໄດ້ມີກະເບື້ອງຊິດອກ. ແມ່ນ ວ່າຄັນມັນຢູ່ທີ່ເນື້ອໄມ້ ໄມ້ຈິກ ໄມ້ຮັງ ໄມ້ນີ້ ມັນຄ່ອນຂ້າງທີ່ຈະແຂງຢູ່. ຕັ້ງໃຈອົດເອົາຊະກ່ອນເນາະ. ຕັ້ງແຕ່ນີ້ໄປທຳຄວາມຮູ້ຈັກກັບປ້າແກ້ວແລ້ວບໍ່? ມື້ນີ້ຍັງບໍ່ໄດ້ໄປ. ຫວ່າງອັນຊິມາຢູ່ທຳນະ ຝາກເນື້ອຝາກຕົວນຳເພິ່ນແລ້ວ ໄປບອກເພິ່ນ ໄມ້ເຮືອນໄມ້ຊານກໍໄດ້ ຝາກຝັງນຳລາວ ຊິມາຢູ່ເປັນໝູ່ເປັນເພື່ອນໄດ້ ຊິດອກເພື່ອນບ້ານກັນ. ເຮັດຈັ່ງໃດເພິ່ນຊິແພງຫັ້ນແຫຼ້ວ ເພື່ອນບ້ານ ຄັນເຮັດໃຫ້ເພື່ອນບ້ານຊັງນີ້ ເຫັນງົວມາອັນກິນຕິບເຂົ້າເພິ່ນກໍບໍ່ໄລ່ ຄົນນະ ຄັນແພງກັນ ຄົນຢູ່ໃກ້ກັນນະ ເຫັນງົວກິນອັນເກືອກໍໄປໄລ່ໃຫ້ ຄັນຊັງກັນນີ້ ໂອ້ຍ ເຫັນໄຟໄໝ້ຍັງເຮັດຕະລີເມີນບໍ່ເຫັນ. ຂ້ອຍເຄີຍເຈີມາກັບໂຕແລ້ວແບບນີ້ນະ ເນາະ ບ່າວໂອລິ. ປ້າແກ້ວຢູ່ບໍ່ ບ່າວໂອລິ ມື້ນີ້? ກໍຍັງບໍ່ຮູ້ຄືກັນ ເພາະວ່າປົກກະຕິລາວຈະໄປອັນນັ້ນ ລາວໜ້າຈະຢູ່ມັ້ງ. ເປັນໜີ້ລາວຢູ່ 300,000 ດຽວນີ້ ມື້ໜ້າກໍຊິເອົາໃຫ້ລາວ ປ້າແກ້ວ. ນ້ອງແຕອຶ້ງລະໄຫ້ເລີຍບໍ່? ໄຫ້ແລ້ວ ຈັ່ງໃດ ຢ່າໄຫ້ ໄຫ້ຈະໄດ້ ເຈີເລື່ອງແບບນີ້ ຕິດພໍ່ຈ້ອຍແທ້ເຈົ້ານີ້ ພໍ່ຈ້ອຍໄຫ້ ຂ້ອຍຖ່າຍມື້ນະ ຢູ່ຫ້ອງເຊົ່າຫັ້ນເດ້. ເອື້ອຍມົດຊິປານະ ບໍ່ແມ່ນວ່າຊິປາ ເອື້ອຍມົດຕີ. ແມ່ນນ້ອງບອຍຕີບໍ່ ມື້ນີ້ຈັ່ງໄຫ້? ເອົາ ນ້ອງແຕ ອ້າຍຊິເວົ້າແນວນີ້ ເວົ້າໃຫ້ FC ຟັງແດ່ ໄຫ້ເຮັດຫຍັງ? ນ້ອຍໃຈບໍ່? ເຫດຜົນນະ ນ້ອຍໃຈອ້າຍອັນບໍ່ໃຫ້ຢູ່ບໍ່ ຫຼືໃດ? ບໍ່. ເວົ້າຄັກແນ່ໃດກັບອ້າຍ ຫັນໜ້າມາ ເວົ້າໂລດ ເວົ້າໃຫ້ FC ເພິ່ນເຂົ້າໃຈ ໄຫ້ເຮັດຫຍັງຫັ້ນນະ? ອຸກໃຈ. ເຮັດຫຍັງກໍຜິດບໍ່? ນີ້ໆ ອັນ ອ້າຍຊິຖາມວ່າ ບໍ່ໄດ້ຄຽດອ້າຍບໍ່ ທີ່ວ່າອ້າຍເວົ້າວ່າບໍ່ໃຫ້ຢູ່ນີ້? ບໍ່ ມັນບໍ່ກ່ຽວກັນ. ອ້າຍເປັນ ແບບມັນແບບ ອ້າຍເປັນຫ່ວງຖ້າໂຕແລ້ວ ນ້ອງບໍ່ ຜົວເຈົ້າກໍຍັງນ້ອຍ ບໍ່ ອ້າຍເວົ້ານະ ກໍແບບເຮົາເນາະ ເຂົ້າໃຈອ້າຍຢູ່ບໍ່? ເຂົ້າໃຈນະ ແບບມັນອຸກໃຈເລີຍ ເຮົາເຊົ່າຫ້ອງຢູ່ກໍຜິດ ແບບເຮົາມາແບບນີ້ຫັ້ນນະ. ອໍ ບັດເຮົາມາຢູ່ເຮືອນ ແບບຢູ່ເຮືອນອ້າຍມານ ເຮົາກໍຜິດອີກ. ເບິ່ງ ອ້າຍຊິອະທິບາຍໃນມຸມຂອງອ້າຍສູ່ຟັງ ກໍຄືອ້າຍເວົ້າຫັ້ນແຫຼະ ຄັນສົມມຸດອາຍຸເຈົ້າຊ່ຳພໍ່ຈ້ອຍກັບແມ່ມົດແລ້ວນີ້ ອ້າຍຊິບໍ່ຂວາງຈັກດີ້ ຢາກຢູ່ ຢາກປຸກຕູບຢູ່ໃສ ຢາກເອົາຕຽງມາຢູ່ກໍໄດ້ ແຕ່ນີ້ນະ ສະພາບການມັນບໍ່ເອື້ອອຳນວຍ ຍັງນ້ອຍໂພດ. ແມ່ນ. ເຈົ້າບໍ່ແຂງແຮງພ້ອມ ຈັກອັນໃດເຂົ້າຫ້ອງນ້ຳ ຈັກອັນໃດນັ້ນ ມັນບໍ່ມີ. ກັບໜຶ່ງມາແລ້ວແບບ ຄືນ້ອງວ່າມື້ນີ້ວັນສິນເນາະ ນ້ອງເມືອບໍ່ໄດ້ ເພິ່ນກໍວ່າ ຄືພວກບ່າວບໍ່ໃຫ້ເມືອນີ້ຫັ້ນນະ ແບບ FC ເພິ່ນຄິດເຫັນ ຊຸມບ່າວນີ້ບໍ່ໃຫ້ນ້ອງເມືອ ຢາກລັງໄວ້ແນວນີ້ຫັ້ນນະ. ໂອ້ ແມ່ນ ວ່າລັງໄວ້ຖ່າຍຄລິບບໍ່? ແມ່ນ. ບໍ່ແມ່ນຫຼອກພີ່ນ້ອງເອີຍ ໃຜຊິລັງໄວ້ຖ່າຍຄລິບເນາະ. FC ເພິ່ນຄິດຊື່ໆ. ເບົາຫຼີເຮັດບໍ່ລັງແຫຼະ ວານນີ້ເບົາຫຼີບໍ່ໄດ້ໄປຖ່າຍ ມື້ຊືນນັ້ນກໍຖ່າຍໜ້ອຍໜຶ່ງ ໜ້ອຍແຮງ ເພາະວ່າເບົາຫຼີນະ ພາລະກິດຂອງເບົາຫຼີກໍຄື ເອົາໄຟມາຈູດເຫັບໝາອອກເຮືອນ ຍັງຊິໄປນັ້ນຢູ່ພີ່ນ້ອງ ຍັງຊິ ຖ່າຍຮອດເຫັບໝາບາດນີ້ ເລ່ມໄຕ ໄປເຮັດແນວໃດ? ເອົາມີດມີຄົມ ຂ້າບໍ່? ເອົາແລ້ວ ມັນຊິຂຶ້ນເຈົ້າໄດ້ ສັ່ນຕິລະ. ເຊັດເດີ ຄືອັນເລື່ອງນ້ອງບອຍບໍ່ຢາກອັນອອກກ້ອງເນາະ ບາງເທື່ອນະ ອ້າຍບໍ່ໄດ້ເວົ້າດອກອັນນັ້ນ ບໍ່ໄດ້ກ່ຽວກັນປານໃດ ວ່າອ້າຍຊ່ອຍນີ້ ຜູ້ໃຫຍ່ເພິ່ນຊ່ອຍນີ້ ຈຸດປະສົງຫຼັກໆກໍຄືເຈົ້າກັບນ້ອງສ່ວນມາກ. ແມ່ນ ອັນນັ້ນກໍ ເຮົາ ຈິດໃຈໃຜຈິດໃຈມັນເນາະ. ອ້າຍບໍ່ໄດ້ຖືສາ ບໍ່ໄດ້ເວົ້າວ່າຜູ້ນັ້ນດີຜູ້ນີ້ຊົ່ວ ເພິ່ນຫຼັກໆເພິ່ນຢາກຊ່ອຍນະ ເຈົ້າກັບນ້ອງເຈົ້າເນາະ. ເພາະຫຼັກໆເພິ່ນຊ່ອຍມາຊ່ຳນັ້ນ ຕັ້ງແຕ່ 4-5 ປີຂຶ້ນຫຼັງກໍຊ່ຳນັ້ນເດ້. ວ່າ ຄືເວົ້າຫັ້ນແຫຼະວ່າ ໃຜບໍ່ມີບ່ອນຢູ່ກໍມາຢູ່ ກໍຄືນ້ອງຕິກນ້ອງມິກ ເທື່ອລາວມາປິດເທີມມາ ລາວມາພັກມາເຊົາ ກໍອັນນັ້ນເປັນເຮືອນນຳກັນ ເຮືອນເພິ່ນເຮັດໃຫ້ອ້າຍນ້ອງຢູ່ຫັ້ນນະ ແບບນັ້ນຊື່ໆດອກ. ຈັກໜ້ອຍວ່າເບົາອີ່ຫຼີ ບໍ່ຢາກໃຫ້ຢູ່ ບໍ່ຢາກໃຫ້ນ້ອງແຕເບິ່ງຕອນເຮັດເຮືອນນ້ອງແຕເອງ. ມີແຕ່ວ່າອ້າຍບອກນ້ອງແຕໃຫ້ເຂັ້ມແຂງ ສູ້ໄປກ່ອນນ້ອງແຕ ແນວໃດກໍໄດ້ ທຳແບບວ່າຕາມໜ້າທີ່ຂອງເຮົາ ເຫດຜົນຂອງເຮົາ ບໍ່ຕ້ອງໃຫ້ຈັງຫວະ ຊິໄປໄຫ້ໄປຮ້ອງ ອຸກໃຈກໍໄດ້. ເບົາຫຼີລາວບໍ່ໄດ້ໄຫ້ເດ້ ເນາະ ເບົາຫຼີ ໄຫ້ເລື່ອງໃດເລົ່າ? ໃຈແຂງເດ້ເບົາຫຼີ. ໃຫ້ມັນໃຈແຂງບໍ່ບອດ ຄັນເຮົາ ບໍ່ແຂງແນວໃດ ແກ້ຖືກຂອດ ເສຍຊີວິດນີ້ ເບົາຫຼີກັບອ້າຍວຽງບໍ່ໄຫ້ສອງຄົນຫັ້ນນີ້ ໃຈແຂງ. ຄັນເຮົາພາໝູ່ໄຫ້ ເຮົາເປັນຜູ້ຊາຍ ເຮົາພາໝູ່ໄຫ້ ໝູ່ແຮ່ງໄຫ້. ມັນອົດບໍ່ໄດ້ເດ້ ຜູ້ອື່ນເນາະນ້ອງແຕ. ລີ້ໄຫ້ເຮົາກໍເນາະນ້ອງແຕ ໄປລີ້ໄຫ້ບໍ່ໃຫ້ໄປເຫັນ. ຈັກໜ້ອຍໝູ່ຊິຖ່າຍຮູບໄວ້ ໂອ້ ໝໍນີ້ໄຫ້ຫຍັງຊິວ່າຊິ ເວົ້າມາລະ ຕາມ ມີແຕ່ວ່ານ້ອງແຕກໍເຂັ້ມແຂງ ສູ້ຢູ່ໄປກ່ອນ ມື້ອື່ນແນວໃດກໍເຮົາຊິເມືອຢູ່ແລ້ວ ໃຜຊິເວົ້າຊິວ່າຫຍັງກໍສຸດແລ້ວແຕ່. ກໍຄືນີ້ແຫຼະ ອ້າຍນະບໍ່ຢາກໃຫ້ມີດຣາມາຫຼາຍ ຄືເຂົາກັບເຈົ້ານະ ເພາະວ່າອ້າຍຢາກຊ່ອຍເຈົ້າໃຫ້ມັນເຖິງຝັ່ງເຖິງຝັນ ກໍຄືຢາກໃຫ້ເຮືອນນະມີຫ້ອງນ້ຳຫ້ອງໃນຫ້ອງຄົວຈຸກເຈືອ ອ້າຍນະ. ສົມມຸດວ່າຖ່າຍຫຼາຍແຮງ ດຣາມາຫຼາຍ ເພາະວ່າມັນຄົນເຮົາຄວາມຄິດບໍ່ຄືກັນເດ້ນ້ອງແຕ. ຖ່າຍແບບວ່າ ຄັນຕອນເຮົາໂທເອົານະ ບໍ່ໄດ້ມີໃດດຣາມາ ເຊື່ອບໍ່? ບໍ່ໄດ້ຄ່ອຍມີເດ້ ບໍ່ໄດ້ເຫັນຕອນນັ້ນເນາະ. ເພາະວ່າອັນນີ້ເຮົາມາຖ່າຍຕົງໆ ແລ້ວມັນເປັນແບບວ່າ ແຕ່ລະຄົນນະ ຜູ້ບໍ່ມັກເຮົາກໍມີ ຜູ້ມັກເຮົາກໍມີແຫຼະ ມັນເຮັດໃຫ້ດຣາມາຫຼາຍໜ້ອຍໜຶ່ງ ແຕ່ວ່າ ຄົນຜູ້ບໍ່ມັກເຮົານະ ເບົາອີ່ຫຼີ ເຮົາເຮັດຫຍັງກໍວ່າໄດ໋ ກໍເຫັນ ສັງເກດເບິ່ງນະ ສັງເກດ ມັນກໍຢາກຄ້າຍຜູ້ບ່າວຜູ້ສາວນີ້ແຫຼະ ມັນກໍແບບນີ້ແຫຼະ. ເປັນແນວໃດລະ? ລອງເບິ່ງ ແມ່ນວ່າບໍ່ຮັກບໍ່ແພງກັນນະ ເຮັດຫຍັງກໍຜິດ. ຄັນວ່າບໍ່ມັກຫັ້ນໃດ໋. ເປັນໃດ ເລີ່ມໃຈດີຂຶ້ນມາແດ່ແລ້ວ. ຍັງຊິໄຫ້ຢູ່ບໍ່ດຽວນີ້? ຮະ ກໍໃຈດີຂຶ້ນມາແລ້ວ ຄັນວ່າບໍ່ໄຫ້ແລ້ວ. ອົດເອົາ ຢາກໄຫ້ກໍ ອ້າຍລະອຸກໃຈໄດ້ເຫັນຄົນໄຫ້ເນາະ ເບົາອີ່ຫຼີ. ເປັນເຈົ້າຜື່ນບໍ່? ຄົນທີ່ໄຫ້ ເປັນຫຍັງ? ເຈົ້າບໍ່ໄດ້ອຸກໃຈນຳບໍ່ ຄັນໄຫ້ນະ? ອຸກໃຈນຳຢູ່. ເອົ້າ ບ່າວລີຊິໄດ້ກັບເດ້ບັດນີ້ ບໍ່ເດ້ ບ່າວລີຊິໄດ້ກັບກ່ອນ. ເພາະວ່າບ່າວລີຟ້າວຊິພາສາວນ້ຳໄປວັດ ແລ້ວກໍຊິພາມາຜູກແຂນກັນນັ້ນກັນນີ້ເລີຍ ບໍ່ຢູ່ດີມີແຮງ. ໄປວັດໃສ? ຊິໄປທາງໃດ ຈັກຊິໄປມະຫາໂຊກ ຫຼືທາງໃດ ໄປນຳ ໄປວ່າຊັ້ນ. ໄປນຳອີກລະ. ເອົາ ຢາກໄປວັດມະຫາໂຊກເດ້ ບໍ່ເຄີຍໄປຈັກເທື່ອ. ດຽວບ່າວລີ ບໍ່ໄດ້ພາແວ່ ມື້ນັ້ນມັນຄ່ຳ ພວກນີ້ຫຼາຍຄົນກໍມີເທົ່າໃດ ອ້າຍຜູ້ດຽວກໍແວ່ຢູ່ດອກ ແລ້ວບ່າວຈ້ອຍ ບ່າວຂະໄພ ບ່າວວຽງໄຊ. ໂອເຄ ນ້ອງແຕ້ ຈັ່ງໃດກໍສູ້ໆ ມື້ອື່ນຈັ່ງວ່າກັນ ຄືອັນນັ້ນ ຄັນເງິນບໍ່ພໍຄ່າລົດແທ້ໆ ກໍລາງເທື່ອອ້າຍອອກ ອ້າຍມີ ອ້າຍກໍຊິອອກໃຫ້ຜູ້ລະ 50-60 ກໍຈ້າງ ພໍໄດ້ຈ້າງລົດເມືອເນາະ ບ່າວບອດເນາະ. ໃນເມື່ອມັນຈຳເປັນແລ້ວເດ້ ອ້າຍກໍໄດ້ ບໍ່ໄດ້ຮ້າຍໄດ໋ນີ້ ຊຸມອ້າຍບໍ່ໄດ້ຮ້າຍໄດ໋ ຫາທາງອອກທີ່ດີນຳກັນໄດ໋ ແຕ່ແນວໃດກໍໄດ້ ແຕ່ວ່າອ້າຍເປັນຄົນເວົ້າສຽງດັງກໍຊື່. ດັງໂລດນະ ຈະຊິດັງຢູ່ ເອົາໄມນຳຜູ້ບ້ານມາປະກາດກໍໂລດ ຕາມແຕ່ເຈົ້າໂລດ. ເອົາ ໂອເຄ ສະບາຍດີກ່ອນບັດນີ້ເນາະ. ສະແດງວ່າຢ່າໃຫ້ແລ້ວ ເວົ້າດັງໄວ້ແລ້ວນີ້ເນາະ. ໂອເຄ ພີ່ນ້ອງເນາະ ບ່າວລີກໍຊິໄດ້ຂໍໂຕກ່ອນເດີພີ່ນ້ອງ ບາດນີ້ເນາະ. ຈັ່ງໃດກໍຢູ່ດີມີແຮງພີ່ນ້ອງ ສະບາຍດີ.